ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ອ້າວ ສະບາຍດີເນາະທຸກຄົນ ສະບາຍດີຍາມທ່ຽງໆ. ອັນນີ້ເຮົາກະມາຕໍ່ຈາກຄລິບທີ່ແລ້ວເນາະ ຖືວ່າມື້ນີ້ກະເປັນມື້ທີ່ເຈົ້າບ່າວ ພໍ່ແມ່ຂອງເຈົ້າບ່າວຈະຂຶ້ນເຮືອນແມ່ພໍ່ຂອງເຈົ້າສາວ. ອັນນີ້ແມ່ນເຮືອນພໍ່ແມ່ຂອງເຈົ້າສາວເນາະ ແຕ່ວ່າເຂົາເຈົ້າຂຶ້ນລຽບຮ້ອຍຢູ່ເທິງເຮືອນແລ້ວເນາະ ແຕ່ວ່າບ່າວຍືງກະບໍ່ທັນໄດ້ມາຖ່າຍເມື່ອກີ້ເນາະ ຊ່ວງເຂົາເຈົ້າມາເນາະ. ມີແຕ່ເຮົາຊິຂຶ້ນມາເບິ່ງຢູ່ຂ້າງໃນເຮືອນເລີຍເນາະ ເພາະວ່າບ່າວຍືງກະຄາທຸລະເມື່ອກີ້ ກະເລີຍບໍ່ໄດ້ຖ່າຍຊ່ວງພໍ່ແມ່ເຈົ້າບ່າວເພິ່ນຂຶ້ນເຮືອນພໍ່ແມ່ຂອງເຈົ້າສາວ. ອັນນີ້ແມ່ນເຮືອນພໍ່ແມ່ຂອງເຈົ້າສາວ ເຮົາຊິຂຶ້ນມາເບິ່ງຂ້າງໃນເຮືອນເລີຍ. ອັນນີ້ແມ່ນແຂກທີ່ມາທາງເຈົ້າບ່າວເຈົ້າສາວເນາະ. ສ່ວນເຄື່ອງອັນນີ້ແມ່ນທາງຝ່າຍເຈົ້າບ່າວເນາະ ຕ້ອງໄດ້ເອົາເບິດ ເຂົ້າປາອາຫານຕ່າງໆ ທີ່ເຂົາເຈົ້າໄວ້ໃນນີ້ເນາະ. ເຂົາເຈົ້າກະເອົາເມືອເຮືອນເຈົ້າບ່າວຈັກໜ້ອຍເນາະ. ຕອນນີ້ກະເຂົາເຈົ້າກຳລັງຊິມອບໝາຍເຄື່ອງຂອງຕ່າງໆນີ້ແຫຼະນີ້. ທາງພໍ່ແມ່ເຈົ້າສາວນີ້ມອບໃຫ້ພໍ່ແມ່ທາງເຈົ້າບ່າວນີ້. ອັນນີ້ນີ້ພໍ່ຂອງເຈົ້າບ່າວ ອັນນີ້ແມ່ ສ່ວນຜູ້ນີ້ແມ່ນແມ່ຂອງເຈົ້າສາວ ກັບຜູ້ນີ້ແມ່ນພໍ່ຂອງເຈົ້າສາວ. ເຂົາເຈົ້າກຳລັງຊິມອບໝາຍເຄື່ອງຂອງຕ່າງໆນີ້ໃຫ້ພໍ່ແມ່ທາງເຈົ້າບ່າວ. ຈັກໜ້ອຍທາງເຈົ້າບ່າວເພິ່ນກະໄລ່ເປັນເງິນເລີຍເນາະ ໃນນີ້ໄລ່ເປັນເງິນ ກະຊິຈ່າຍເປັນເງິນສົດເລີຍເນາະ ເຂົ້າປາອາຫານຕ່າງໆໃນນີ້ເນາະ. ພໍ່ຂອງເຈົ້າສາວຈະເອົາເງິນໃຫ້ຫັ້ນ ເອົາເງິນໃຫ້ແລ້ວ ແລ້ວກະເປີດເອົາເຂົ້າປາອາຫານຕ່າງໆເບິດໃນນີ້ເນາະ. ດູດກິນເຫຼົ້າໄຮ. ຕອນນີ້ກະນ້ອງຊາຍຜູ້ເສື້ອດຳ ອັນນີ້ກະຄືມອບຄວາຍໃຫ້ພໍ່ເຖົ້າແມ່ເຖົ້າ ຫຼືວ່າໃຫ້ພໍ່ແມ່ທາງເຈົ້າສາວເນາະ ມອບຄວາຍໃຫ້ເພິ່ນ. ສ່ວນເຄື່ອງຂອງຕ່າງໆໃນເຮືອນຫັ້ນແມ່ນເຈົ້າບ່າວເອົາເມືອ ເຂົາມອບລຽບຮ້ອຍແລ້ວ. ຕອນນີ້ກຳລັງແຕ່ງພາເຂົ້າ ຈັກໜ້ອຍກະຊິກິນເຂົ້າສາມັກຄີ. ຕອນນີ້ເຂົາເຈົ້າກຳລັງຂົນເຄື່ອງ ລົງຈາກເຮືອນນີ້ ຂົນແລ້ວກໍເອົາໄວ້ໃສ່ລົດພີ່ນ້ອງເນາະ ນີ້ ບັງດອກກູກະເດີ ຍັງເອບນົກ ຍໍໄກ່ ຕົ້ມໄກ່ຫຍັງ ເຫຼົ້າເບຍຕ່າງໆ ຂົນເອົາໄວ້ໃນລົດ ແລ້ວຊິກັບໄປແບ່ງປັນພຸ້ນ ຢູ່ບ້ານເຮົາຢູ່ລຸ່ມພີ່ນ້ອງເນາະ ບ້ານເຮົາຢູ່ລຸ່ມ. ອັນນີ້ກໍບ້ານເຮົາຄືກັນ ແຕ່ວ່າຢູ່ນີ້ມັນໄກ ຢູ່ເຮືອນພໍ່ແມ່ຂອງເຈົ້າສາວ. ເຂົ້າອັນນີ້ ຕອນນີ້ເຂົາເຈົ້າກຳລັງແບ່ງຊີ້ນໝູຢູ່ກະລາງເຮືອນເລີຍ. ຢ້ຽມໄປມາດູດິນ ປູແລ້ວ ປູແລ້ວ ປູແລ້ວ. ຕອນນີ້ເຮົາກະມາແບ່ງປັນຢູ່ເຮືອນຂອງເຈົ້າບ່າວເນາະ. ທີມງານເຮົາກະມາແບ່ງປັນຢູ່ນີ້ເນາະ ຈັກໜ້ອຍຈະມາຂຶ້ນຢູ່ເຮືອນເຈົ້າສາວ ຫຼືວ່າເຮືອນພໍ່ແມ່ຂອງເຈົ້າສາວຢູ່ເທິງອີກ. ອັນນີ້ເຮົາລົງມາແບ່ງປັນຊີ້ນທີ່ເຮົາຂຶ້ນໃສ່ລົດເມື່ອກີ້ນີ້ແຫຼະ. ຈະຈີກໃບຕອງ ຊິປັນອາຫານ ຊີ້ນໄກ່ ຊີ້ນປາຫຍັງແຫຼະ. ນີ້ໄກ່ໂຕເປັນໂຕນີ້ ເຮົາກໍຕ້ອງໄດ້ຕັດໄດ້ແບ່ງ. ເຮົາຈະປັນເຂົ້າເລີຍ ເປັນກ້ອນເປັນກ້ອນ. ປັນໃຫ້ມັນຄົບຕາມຈຳນວນຄອບຄົວເນາະ. ຄັນຫ່າງໆ ມືເຫຼືອງ່າຍ ເຫຼືອງ່າຍຈັ່ງມື ຂອກຍັງຢູ່ໄໝຂອກມຸຍ. ທາງນີ້ນີ້ເຂົາເຈົ້າແບ່ງຊີ້ນໄກ່ ທາງນັ້ນແມ່ນປາ. ເຮົາຈະແບ່ງເບຍອີກເນາະ ແບ່ງຕາມມາ ເຮົາແບ່ງຊີ້ນໄກ່ນີ້ແຫຼະ ເພື່ອສະດວກ ແຕ່ລະຄອບຄົວນີ້ຈະມາເອົາເບຍເອົາຊີ້ນໄກ່ໄປນຳ. ຮຽບຮ້ອຍ ຕັດໄກ່ ຕັດເຄິ່ງເລີຍ. ໃຫ້ມີສັກສີພ້ອມຊັບສິນແໜ້ນອັ່ງ ຂໍໃຫ້ເຈົ້າຮັ່ງເໝືອນດັ່ງເສດຖີ ຂໍໃຫ້ມີໂຊກທ້າຍປີວົວປີ 2026 ນີ້ ໃຫ້ລ່ຳລວຍ. ຊິພາລວຍ ສ້າງຟາມໝູຟາມຄວາຍ ເຮັດສວນກ້ວຍລ້ຽງປາ ສົ່ງຂາຍ ຂາຍໃຫ້ໄດ້ຊື້ຄຳໃຫ້ໃຊ້ໃຫ້ເຫຼືອງເຫຼືອງ ພໍນ້ອງຜູ້ດຽວ ຢາກທ່ຽວເມືອອຸດເປັນເມຍເສຍກໍດອງເປັນແພງ ໜຸ່ມນ້ຳບໍ່ເຄີຍຢ້ານ ຕາຫວານເອີຍ ອ້າຍເປັນຄົນເຮັດເກັ່ງ ເຮັດນາສວນເຮັດເກັ່ງແທ້ໆ ແທ້ໆ ຂຸດຄົ້ນຂົນຕໍ່ ເກັ່ງກະລໍເລື່ອງບໍ່ມັກບໍ່ແພງ ເຮັດບໍ່ເອົາແຕ່ເມຍ ເງິນແລງເຊົ້າ ຍາມເຢັນເຊົ້າຊິພາກິນຕົ້ມໄກ່ ມາເອົາໄປກິນ ຕອນນີ້ກະຮອດຕອນແລງພີ່ນ້ອງ ເຂົາເຈົ້າຊິຕົ້ມເຂົ້າປຽກອີກເນາະ ນີ້ ໃກ້ຊິຄ່ຳແລ້ວ. ຈັກໜ້ອຍກໍຈະມີການເຮັດໝໍລຳຟ້ອນລຳບອກລຳວົງເນາະ ຢູ່ຂ້າງໃນເຮືອນຈັກໜ້ອຍເນາະ ບັດຄ່ຳບັດມືດເນາະ. ຕອນນີ້ກະພໍ່ຂອງເຈົ້າບ່າວເພິ່ນກຳລັງຖືປະເນາະນະພີ່ນ້ອງ ຖືປະເນາະຊິເຮັດກັນມ່ວນ ພາສາບ້ານເຮົາເອີ້ນກັນມ່ວນພີ່ນ້ອງເນາະ ແກ້ຮີດແກ້ຄອງ ຫຼັງຈາກນັ້ນຈຶ່ງຈັດລຳວົງສາມັກຄີເນາະ. ອັນນີ້ນີ້ແມ່ນພໍ່ຂອງເຈົ້າສາວນີ້ຖືໄກ່. ໂອ້ ໄຟດັບລະບາດນີ້. ຕອນນີ້ເຂົາເຈົ້າກະເລີ່ມພີ່ນ້ອງເນາະ ເລີ່ມເຮັດກັນມ່ວນ. ເ